ບາຍດີເດີ ຄ່ອຍຄ່ຳລົງແລງອີກແລ້ວ ພີ່ນ້ອງເອີຍ. ຮອດເວລານາທີປ່ອຍງົວ ຫຼືວ່າລ່າມງົວລ່າມແບ້ແລ້ວ. ຢູ່ພີ້ແຫຼະ ຢູ່ຮົ້ວຢູ່ສວນຄືເກົ່າ ເປີດສວນປ່າໄມ້ເກດສະນາ. ຢູ່ນຳປ່າດົງກະສະບາຍເດ້ເນາະ ຜູ້ໃດມັກກໍວ່າສະບາຍນະ ຄືໃນນາມຜູ້ຂ້ານີ້ຄືວ່າສະບາຍໃຈນະ ເຂົ້າປ່າເຂົ້າດົງນະຄືວ່າສະບາຍແທ້. ແນມໄປທາງໃດກໍເຫັນແຕ່ສີຂຽວ ສະຫຼັບສັບກັບໃບໄມ້ເຫຼືອງ ງຽບ ໄດ້ຍິນແຕ່ສຽງສັດຮ້ອງ. ແບ້ແມ່ສອງ ແລ້ວກໍແບ້ຜູ້ພຸ້ນອີກ. ລ້ຽງໃໝ່ພີ່ນ້ອງເອີຍ ເປັນມືລ້ຽງໃໝ່ ລ້ຽງສັດໃໝ່. ນີ້ເຖິກ ເອົ້າ ເປັນແນວໃດກໍຢ່າເດີພີ່ນ້ອງເດີ ຝາກກົດຕິດຕາມຊ່ອງແດ່ເດີ ຊ່ອງຖ່າຍທຸກເລື່ອງພີ່ນ້ອງເອີຍ. ທີ່ຈິງກໍຢາກຊອກແນວງາມ ຊອກແນວທີ່ອັນນັ້ນໃຫ້ພີ່ນ້ອງເບິ່ງຢູ່ ແຕ່ມັນ ຊ່ວງນີ້ມັນກະວຽກກໍຫຍຸ້ງຍາກຫຼາຍ ກໍບໍ່ຄ່ອຍໄດ້ໄປທາງໃດມາທາງໃດຫັ້ນນະ. ແຕ່ບ່າຍໆ ແລ້ວກໍມາປ່ອຍງົວປ່ອຍແບ້ ກໍໄດ້ຖ່າຍໃຫ້ພີ່ນ້ອງເບິ່ງ. ໄປຫັ້ນໄປນີ້ກໍບໍ່ຄ່ອຍໄດ້ໄປຊ່ວງນີ້ ເພາະວ່າວຽກຫຼາຍ ວຽກຢູ່ກັບບ້ານກັບເຮືອນຫັ້ນແຫຼະ. ຕົ້ນຫວາຍພີ່ນ້ອງ ຕົ້ນລຳໃຫຍ່ໆ ເຂົາຕັດໄປໝົດແລ້ວ.